ເນາະ ມື້ນີ້ເຮົາກໍໄດ້ມາປ່ຽນບອດຂອງໄມໂຄຣເວບເນາະ ໄມໂຄຣເວບລຸ້ນຍີ່ຫໍ້ຂອງຊຳຊຸງນີ້ເນາະ. ເຊິ່ງນີ້ເຄື່ອງເຮົາກໍໄດ້ສັ່ງມາຈາກລາຊາດ້າເນາະ ມາຈາກລາຊາດ້າ ແລ້ວກໍບວກຄ່າສົ່ງແຕ່ຈັງຫວັດໜອງຄາຍເນາະ ມາຫາສາຂານາຫີນເຮົາ 15,000 ເນາະ ວ່າສັ່ງມາໄວ້ປ່ຽນຕົວນີ້ ເຊິ່ງອາການຂອງມັນກໍຄື ບໍ່ມີໄຟອອກມາເນາະ ອອກມາຫາໝໍ້ແປງນີ້ເນາະ ກໍຄືໄຟອອກຈາກ ເອີ້ນຫຍັງ ຣີເລວະເນາະ ຕົວຣີເລນີ້ ໄຟອອກຈາກຕົວນີ້ ເອົາມາຫາໝໍ້ໄຟ ໝໍ້ແປງນີ້ບໍ່ໄດ້ ແຕ່ວ່າໝໍ້ແປງນີ້ຍັງໃຊ້ງານໄດ້ຢູ່ປົກກະຕິເນາະ ທຸກຢ່າງຍັງໃຊ້ງານປົກກະຕິ. ສະນັ້ນ ຂ້າພະເຈົ້າມາຢາມເບິ່ງແລ້ວ ຈະເປັນນຳບອດຕົວນີ້ ຫຼືເຂົາເອີ້ນທາມເມີເນາະ ທາມເມີຕົວນີ້ ຕົວນີ້ ແລ້ວເຮົາຈະທຳການປ່ຽນຕົວນີ້ໃສ່ແທນຕົວນີ້ ແກະເນາະ. ອັນນີ້ກໍຫຼັງຈາກເຮົາປ່ຽນຕົວໃໝ່ໃສ່ແລ້ວເນາະ ບອດ ອັນນີ້ເປັນຕົວເກົ່າທີ່ມັນເພເນາະ ມັນເພກໍຄືວ່າເຮົາກໍປ່ຽນອອກ ວ່າຈະມາທົດສອບເບິ່ງເນາະ ລຸ້ນເບິ່ງນຳກັນເນາະ ວ່າມັນຊິໄດ້ບໍ່. ລອງມາວັດໄຟເບິ່ງ ໄຟເຂົ້າໝໍ້ແປງ ຖືວ່າ 205 ເນາະ ມີໄຟເຂົ້າໝໍ້ແປງແລ້ວ ອາຍກໍເລີ່ມອຸ່ນໆ ອາຍເລີ່ມຮ້ອນຂຶ້ນມາແລ້ວ. ວ່າຊຸດກ່ອນນັ້ນ ມັນບອດບໍ່ທຳງານ ກໍເລີຍວ່າບໍ່ມີກະແສໄຟຈ່າຍເຂົ້າຕົວໝໍ້ແປງ ແຕ່ວ່າຕົວນີ້ ວ່າຣີເລມັນກໍທຳງານເນາະ ແກັກໆໆ ອາຍກໍເລີ່ມຮ້ອນຂຶ້ນ. ອັນນີ້ແມ່ນຊ່ວງທົດສອບເນາະ ເລີ່ມມີອາຍຮ້ອນອອກມາແລ້ວ. ສາຍໄຟເພິ່ນຮັບໄດ້ຢູ່ບໍ່? ໂອ້ ສາຍໄຟຢາກອ່ອນເນາະ ສາຍໄຟນ້ອຍ ແຕ່ກໍບໍ່ຢາກແນະນຳປານໃດ ແຕ່ວ່າທົດສອບຊື່ໆ ອັນນີ້ ແຕ່ຕ້ອງໃຊ້ສາຍໄຟທີ່ໃຫຍ່ເນາະ 2 ຄູນ 3 ເນາະ ປະມານນີ້ ສາຍໄຟ ຫຼືວ່ານ້ອຍສຸດກໍບໍ່ໃຫ້ຫຼຸດ 2.5 ເນາະ ສາຍໄຟທີ່ປະເພດໃຊ້ໄມໂຄຣເວບເນາະ ພວກນີ້ແມ່ນແນະນຳໃຫ້ໃຊ້ສາຍໄຟທີ່ເບີໃຫຍ່ໆຂຶ້ນເນາະ 2 ຄູນ 3 ນີ້ເລີ່ມມີອາຍອອກມາແລ້ວ ຄວັນ ນີ້ ມີອາຍຮ້ອນອອກມາແລ້ວ ເຫັນເນາະ ນີ້ອາຍ ອາຍຕົວະໆໆ ນີ້ມັນອອກມາທາງນີ້ ນີ້ ນີ້ ສັງເກດເບິ່ງ ພັດລົມແດ່ ນີ້ ນີ້ ມີອາຍອອກນີ້ ແຕ່ວ່າໂອເຄເນາະ ໃຊ້ງານໄດ້ ຢ້ານສາຍໄຟເປື່ອຍ ໝົດກ່ອນ ນີ້ າຍຮ້ອນຕົວະຕວນ. ຫາເດ ມັນຮ້ອນ. ຖືວ່າສຳເລັດເນາະ ຮ້ອນລະ. ຈົບ ປິດຈັອບງານນີ້. Very good. ໃສ່ນ້ຳເຫຍວະ ນ້ຳເຫຍຍ້ອຍ. ຫາແດກມັນນີ້ ຮ້ອນ ຮ້ອນ. ໂອເຄ ຜ່ານ ຜ່ານແລ້ວເດີເຮຍ ຂອງເຮຍແຊບເພິ່ນອັນນີ້.